ສະບາຍດີຕອນເຊົ້າວັນເສົາ ລົງໜອງ ລົງໜອງ ລ້າງໜອງ ປີໃໝ່ໃສ່ມອງເອົາ ໄປໃສຮະ ບໍ່ກິນບໍ່ປານະ. ມອງອັນນີ້ບໍ່ຊິປິງໄປໃສ່ຢູ່ນະ ຢູ່ສວນຮະ. ນີ້ໆໆ ຖືກແລ້ວນີ້ ຍຶກໆ. ໂອ້ຍ ບ້າ ຍັງເຫຼືອແຕ່ປານິນເນາະ ເພາະວ່າລົງຫຼາຍເທື່ອລະ ລົງຫຼາຍເທື່ອລະ ເພາະວ່ານີ້ແມ່ນເທື່ອທີສີ່ ຮອບສຸດທ້າຍເນາະ ຮອບສຸດທ້າຍ ຖືວ່າເຫຼືອແຕ່ປານິນເນາະ. ໂຍນທາງນັ້ນ ໂຍນທາງນັ້ນກໍໄດ້. ໄດ້ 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 ໄດ້. ໃສ່ມອງເອົາສະບາຍ. ມີແຕ່ປານິນເນາະ. ນີ້ພີ່ນ້ອງ ພໍດີປີ້ງເນາະ ປະມານ 2 ນິ້ວ 3 ນິ້ວ. ມືປາ ມືປາ. ໄປລົງຢູ່ພຸ້ນສ່ວນຫຼາຍປາຫຍັງປິງ? ປາສູດ ປາສູດ. ມອງສີ່ຕິນີ້ ປາຖືກໄດ້. ເບິດແລ້ວນີ້ ຊິເບິດແລ້ວບາດນີ້. ໜອງລວມເນາະ ນ້ຳກໍຊິບົກ ປາກໍຊິໝົດ ແຕ່ວ່າ ລ້າງໜອງເລີຍ. ສົງການນີ້ໝົດແລ້ວ ສົງການ. ແລ້ວເອົາມາປ່ອຍໃໝ່. ພຸ້ນ ພຸ້ນ ທາງພຸ້ນ. ບໍ່ມີໂຕໃຫຍ່ເນາະ ສ່ວນຫຼາຍມີແຕ່ຊ່ຳນີ້. ສ່ວນຫຼາຍມີແຕ່ 3 ນິ້ວ ພໍດີ 3 ນິ້ວ. ມື້ນີ້ກໍເປັນມື້ວັນທີ 13 ເມສາເນາະ ແຕ່ວ່າໃກ້ຊິຮອດສົງການແລ້ວ. ມື້ອື່ນແມ່ນເພິ່ນເອົາພະລົງເນາະ 13 ອັນນັ້ນ 14 15 16 ສົງການລາວໄທ ຫຼືວ່າເທດສົງການ ຫຼືວ່າປີໃໝ່ ປີໃໝ່ລາວເນາະ. ມື້ນີ້ຍັງງຽບໆຢູ່ ມື້ນີ້ຢູ່ທີ່ເຊໂນ ມີວົງດົນຕີເທບພອນໄຊເນາະ ລົງຢູ່ເດີ່ນເມືອງປີນີ້ ຈັດບູດເບຍ. ໄປໄດ້ສົງການປີນີ້ໄປຫຼິ້ນຢູ່ໃສ? ມີແຜນບໍ່ ຊິໄປທາງໃດ? ໄປ ໂອ້ຍ ບໍ່ໄດ້ໄປໃສນະ ບໍ່ສະບາຍ. ໂອ້ຍ ເຮົາວ່າຕິ ເອົາລົດໃໝ່ອອກລ້າງ. ຢູ່ເຊໂນນີ້ແຫຼະ ແຖວນີ້ນະ. ໂອ້ ເງິນຄຳກໍບໍ່ມີແນ່ ເລາະແຖວເຊໂນນີ້ເນາະ. ນ້ຳກໍຊິບົກແລ້ວນີ້ ເອົາງ່າຍຢູ່ປາ ນ້ຳຊິບົກ ມັນ ເນາະ ມອງມັນນ້ຳເລິກ ມີແຕ່ປານິນລ້ວນໆເລີຍ. ໂອ້ ພຸ້ນໆ ທາງພຸ້ນ ເອົາອີກໜ້ອຍ. ພໍແລ້ວບໍ່? ພໍບໍ່? ພໍແລ້ວ ເບິດແລ້ວ. ໂອ້ ຄັກອີ່ຫຼີ ມອງນີ້ຕິດຄັກ ຂອງແທ້ເດ້. ເປັນໃດຫົວໜ້າ? ຮະ? ບໍ່ ເປັນໃດ? ໂອ້ຍ ຊິມີຫຍັງໂຊມັນບໍ່ເຂົ້າ ອັນນັ້ນມັນ ບໍ່ເປັນຫຍັງ ເຂົາ ເພາະວ່າບໍ່ໄດ້ຢອດລີນເດ້ ບໍ່ມີລີນຢອດ ບໍ່. ບໍ່ເປັນຫຍັງ ມັນ ເຮົາເຄັ່ງແລ້ວ ບໍ່ໄດ້ຢອດລີນເດ້ ມັນເປັນອັນນີ້. ໂຊມາຫັ້ນແຫຼະ. ເວລາເຮົາຂີ່ມັນກໍ ມັນບໍ່ເຂົ້າຮ່ອງຢູ່ແລ້ວ. ຮ້ອນນະ. ໂທຫາຂ້ອຍແລ້ວ ຄັນເປັນຫຍັງຊິໄປເອົາ ເອົາແຕ່ຄົນນະ ລົດຈອດໄວ້ໃນຮ້ານ. ດັງໄຟ. ໄປແວ່ຢອດໃນຮ້ານຫວຽດຂ້າງໂຮງໝໍ. ຮະ? ຮ້ອນນະ ຮັບປະກັນຮ້ອນນະ. ໃສ່ສີ່ສອບເອົາ. ຕຽມການບໍ່ມື້ນີ້? ບໍ່ໄດ້ເມືອແລ້ວມື້ນີ້ເນາະ. ມື້ອື່ນບໍ່ເມືອ? ມື້ອື່ນແລ້ວ. ລຸກແລ້ວແມ່ ໄດ້ລະ ໄປລະ. ລຸກແລ້ວແມ່ ກິນປີ້ງປາ. ນອນຢູ່ພີ້ບໍ່ຄືນນີ້? ບໍ່ໄດ້ ກໍມາເລີຍ. ຖືກຢູ່ບໍ່? ເຮັດລູກໃສ່ພຸ້ນ ມາໃສ່ນຳຢູ່ບ້ານບໍ່ອຶດ. ກູ້ມອງແລ້ວ ກູ້ມອງແລ້ວ ໄດ້ຫຼາຍເຕີບ. ຊ່ວງນີ້ກະໄດ້ເຮັດແຫ້ງຢູ່. ບໍ່ເອົາຫຼາຍເນາະ ເອົາໄວ້ກິນຫຼາຍມື້ເນາະ ເອົາໄວ້ກິນຫຼາຍເທື່ອ. ແກ້ໄຂໄປກ່ອນຊ່ວງປີໃໝ່. ປິດຄລິບກ່ອນບັດນີ້.